ພີ່ນ້ອງ ຕອນນີ້ນົງນ້ອຍເກມແລ້ວ. ປາໂທ້ ເບິດເລີຍ. ບໍ່ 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 ຂ້ອຍຖ່າຍຄລິບຢູ່. ບໍ່ ບໍ່ເອົາ ໂທລະສັບຂ້ອຍຊິເປື້ອນ. ຢຸດ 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 ຢຸດ. ຈູດບໍ່ໄດ້ ເບິ່ງໂທລະສັບໄປ ໂທລະສັບຈ້າ ບໍ່ໄດ້ ໄດ້ ໄດ້ ຂ້ອຍຊິຈັບໄວ້ໃຫ້ໂທລະສັບມາ. ດຽວໆ ຂ້ອຍ ເອົາໄວ້ ໃຫ້ເຂົາເອົາໄວ້ແມ່ນະ ຮະ ບໍ່ເປັນຫຍັງ ຄັນບໍ່ຕົກນະ. ພີ່ນ້ອງ ຕອນນີ້ນ້ອງນ້ອຍເກມແລ້ວ ປາໂທ້ ເບິດເລີຍ ເປື້ອນເບິດເລີຍພີ່ນ້ອງ ຈັກແມ່ນໃຜເອົານ້ອງນ້ອຍລົງບຸ ປາໂທ້ ເປື້ອນເບິດເລີຍ. ພໍດີມາກໜ້າໄປເລີຍ. ຂີ້ດິນເຂົ້າປາກ. ບໍ່ໄຫວ ບໍ່ໄຫວພີ່ນ້ອງ ແບບນີ້ ໂອ້ຍ ເປື້ອນເບິດເລີຍ. ຫຼິ້ນແຮງໂພດພີ່ນ້ອງເອີຍ ໂອ້ ພີ່ນ້ອງ ນ້ອງນ້ອຍຊິເມືອກ່ອນເດີ ເພາະວ່າຂີ້ຕົມມັນເຂົ້າປາກ ພີ່ນ້ອງ ຊິເມືອອາບນ້ຳກ່ອນ. ຄືຕອນແລງນະມີວົງດົນຕີໃຫຍ່ເນາະພີ່ນ້ອງ ກໍຄືວົງດົນຕີໜຸ່ມຜູ້ໄທເນາະ ຊິມີຈິມມີ ສິດທິພົນມາ ນີ້ເລີຍ. ປາຕິໂຕ ເກີດມາບໍ່ເຄີຍຄິດເຄີຍຝັນພີ່ນ້ອງວ່າຕົວເອງຊິໄດ້ລົງຂີ້ຕົມ ແລະກະບໍ່ຮູ້ອີກເນາະວ່າແມ່ນໃຜເອົານ້ອງນ້ອຍລົງຂີ້ຕົມ ເພາະວ່ານ້ອງນ້ອຍບໍ່ໄດ້ຮູ້ເລີຍ ບໍ່ໄດ້ຮູ້ຈັກກັນ ແຕ່ວ່າລົງຂີ້ຕົມໄດ້ພີ່ນ້ອງ. ເມືອກ່ອນ ຂີ້ຕົມເຂົ້າປາກ. ວ້ຍ ຂີ້ຕົມໃສ່ ເມືອກ່ອນ. ຄົນກຳລັງຫຼັ່ງມາ ແຕ່ວ່າເຮົາຊິເມືອ. ໂອ້ຍ ຄົນແນມພີ່ນ້ອງເອີຍ ລົງຂີ້ຕົມ. ເຮີ້ຍ ຝົນຊິຕົກແລ້ວພີ່ນ້ອງເອີຍ ໜາວຂະໜາດເລີຍ. ຂີ້ຕົມເຂົ້າປາກ. ນ້ອງນ້ອຍເວົ້າຢູ່ວ່າ ຢຸດ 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 ວ່າ ມີໂທລະສັບ ມີອັນນີ້ວ່າ ເພິ່ນກໍບໍ່ຟັງພີ່ນ້ອງເອີຍ. ໂທລະສັບເກືອບຕົກຂີ້ຕົມ. ປາດໂທ້ ພີ່ນ້ອງ ມາຮອດເຮືອນແລ້ວ ເບິ່ງໂທລະສັບເກືອບບໍ່ລອດເນາະນີ້. ຄືເປັນແນວນີ້? ນ້ອງນ້ອຍເວົ້າວ່າ ໂທລະສັບ ໂທລະສັບ ວ່າ ລົງບໍ່ໄດ້ ລົງບໍ່ໄດ້ ວ່າ ເພິ່ນນະແກ່ນ້ອງນ້ອຍລົງ ທັງທີ່ນ້ອງນ້ອຍບໍ່ໄດ້ມີບັ້ງໄຟເນາະ ບໍ່ໄດ້ມີຫຍັງເລີຍ. ນ້ອງນ້ອຍໄປຖ່າຍຄລິບ ໂທລະສັບເກືອບພັງ ຖ່າຍຄລິບບັ້ງໄຟ. ນ້ອງໂຕກຽວບໍ່ໄປຍ້ອນຫຍັງ? ຍ້ອນວ່າຟ້າມືດ ຟ້າແຕກພີ່ນ້ອງ ຟ້າດັງ ແບບວ່ານ້ອງໂຕກຽວຢ້ານຟ້າລົງຫັ້ນນະ ກໍເລີຍບໍ່ຢາກໄປ ວ່າບອກນ້ອງນ້ອຍບໍ່ຕ້ອງໄປວ່າ ຢ້ານ. ຮູ້ສຶກເຟວຂະໜາດພີ່ນ້ອງເອີຍ ຮູ້ສຶກຄືນ້ອງນ້ອຍເຫັນຫັ້ນນະເນາະ ນ້ອງນ້ອຍບໍ່ມີບັ້ງໄຟ ຄືເອົານ້ອງນ້ອຍລົງ. ສະພາບ ພີ່ນ້ອງ ຢ້ານແຕ່ໂທລະສັບເພ ເອົາລົງຂີ້ຕົມນະບໍ່ວ່າ ແຕ່ວ່າຢ້ານໂທລະສັບເພກັບອັນນີ້ນະ ພາວເວີແບັງນີ້. ຢຸດຢື້ກັນຕັ້ງດົນກຽວ ເຮັດໃດຈະມາກ້າດຶງເຮົາລົງ. ນ້ອງນ້ອຍຄືບໍ່ວ່າເອົາໂທລະສັບອອກກ່ອນ? ນ້ອງນ້ອຍເອົາໂທລະສັບອອກກ່ອນ ມາ ມາ ຂ້ອຍຈະເອົາໄວ້ໃຫ້ ເຂົາກໍເອົາໄປຍັດໃສ່ກະເປົາລວມກັນໄວ້ຫັ້ນນະ. ໂອ້ ແບບຊິເອົາໃຜລົງແລ້ວເອົາໂທລະສັບໄປໄວ້ກ່ອນ. ພີ່ນ້ອງເອີຍ ເບິ່ງນີ້ເກືອບຕຸຍໂທລະສັບ. ເກືອບບໍ່ລອດ. ບໍ່ໄຫວ ບໍ່ໄຫວ ພີ່ນ້ອງເອີຍ ຄົນກຳລັງຫຼາຍເລີຍ. ບໍ່ ຄົນຫຼາຍ. ອັນບັ້ງໄຟໃຫຍ່ນະ ເພິ່ນຊິຈູດປະມານ 16 ນາລິກາ 30 ນາທີເນາະ. ບໍ່ ນ້ອງນ້ອຍໄປອາບນ້ຳໄປ ຕຽມໄປໃໝ່. ຟ້າກຳລັງແຈ້ງພີ່ນ້ອງ ຕອນນີ້ນີ້ ຟ້າກຳລັງແຈ້ງ ຫາກະແຈ້ງ ເມື່ອກີ້ນີ້ມືດໆ ຟ້າດັງຕຶ້ມຕ່ຳ ຕຶ້ມຕ່ຳ ນ້ອງໂຕກຽວກໍເລີຍບໍ່ກ້າໄປ. ໄປ ນ້ອງນ້ອຍໄປອາບນ້ຳ ແປງຮ່າງໄປໃໝ່. ໂພດເນາະ ຂໍເວລາປະມານ 2 ຊົ່ວໂມງພຸ້ນລະ. ເປົາຈຳໄດ້ເປັນໃຄລູກ? ເປົາ ມານີ້ລູກ. ເປົາ ເອົາ ຄືນ້ອງນ້ອຍເລີຍ. ເປົາ ບໍ່ແມ່ນເຂົາເອົາລົງຂີ້ຕົມບໍ່ລູກ? ຄາບໃບໄມ້ພີ່ນ້ອງ ບໍ່ແມ່ນເຂົາເອົາລົງຂີ້ຕົມບໍ່ລູກ? ໂອ້ຍ ເອົາກະເປົາໄປນຳບໍ່ລູກ? ໄປບໍ່ລູກ? ໂອ້ຍ ໂພດແລ້ວພີ່ນ້ອງເອີຍ ສະພາບ.